ສະບາຍດີ ມື້ນີ້ວັນທີ 4 ເດືອນ 1 2020 ເອົາ ຈອກຂ້ອຍກ່ອນ ເຈົ້າກິນແລ້ວ ກໍມາເລື່ອງການກິນຕຳ ຕຳບັກຫຸ່ງພີ່ນ້ອງ ເພື່ອຄວາມແຊບເຮົາຕ້ອງມີຜັກ ປະເພດໃດ ອາດຈະມີຫຼາຍ ຜັກບົ້ງ ຜັກຫອມ ຜັກເສີມ ຕຳບັກຫຸ່ງເດີ ໝາກກະຖິນ ຈັ່ງຊີ້ ກະຫຼ່ຳປີ ໃຫ້ພາບບັນຍາຍວ່າແຊບສ່ຳໃດ. ອັນນີ້ມັນສິ່ງປະກອບໃນການກິນຕຳບັກຫຸ່ງ ເວົ້າແລ້ວນ້ຳລາຍໄຫຼ ສາມາດມາກິນນຳກັນໄດ້ພີ່ນ້ອງເນາະ. ອັນນີ້ກິນຕ້ອງມີຜັກກັບ ຂາດບໍ່ໄດ້ເວລາກິນຕຳບັກຫຸ່ງ ຖ້າມີເຂົ້າປູຈັ່ງຊີ້ ເວົ້າແລ້ວນ້ຳລາຍໄຫຼເລີຍພີ່ນ້ອງ ຢາກແຮງ ແຊບອີ່ຫຼີ. ຕຳບັກຫຸ່ງ ແກງຜັກ. ກິນໂພດ ມະມ່ວງໜ່ວຍໜຶ່ງກິນຈົນເບິດ ອັນນີ້ກິນແຕ່ພຽງໜຶ່ງ ເຂົ້າດຽວ ຍາດແທ້. Everybody shake it, baby. ຫິວເຂົ້າ. ນອນບໍ່ຫຼັບ. ອັນນີ້ຊິໂທຂອງພາກທາງໂອ. ນັ້ນ ເວລາເຮົາກິນນ້ຳຫວານນະ ກິນຫຼາຍໆ ເຈົ້າ ເອົາອັນ ແມ່ນອີ່ຫຍັງຈະເປັນນະ ເປັນຫຍັງຄືກິນອັນນີ້ຫຼາຍ? ຢ້ານເພິ່ນຊິກິນຫຼາຍອັນນັ້ນ ອັນນີ້ໃສ່ໃນຊອງເກົ່າລະ ມະມ່ວງກິນມາແຕ່ໜ່ວຍໜຶ່ງພຸ້ນ. ໂອ້ຍ ກິນສົ້ມໆຫຼາຍ.